ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍທຸກຜູ້ທຸກຄົນເດີ. ມື້ນີ້ກະຊິມາເວົ້າເຖິງເລື່ອງແມ່ຮ້າງພາຍໃນປະເທດລາວເຮົານີ້ເນາະ ພີ່ນ້ອງເນາະ. ປະເທດລາວເຮົາເປັນປະເທດທີ່ຕິດອັນດັບໜຶ່ງຂອງໂລກ, ສະນັ້ນຂ້າພະເຈົ້າເອງຂໍຮ້ອງໄປຍັງໜ່ວຍງານຂັ້ນເທິງທີ່ກ່ຽວຂ້ອງ ຂໍໃຫ້ອອກກົດໝາຍສະບັບໃໝ່ວ່າດ້ວຍຊາຍພາຍໃນປະເທດລາວເຮົານີ້ ພີ່ນ້ອງເອີຍ ໃຫ້ມີເມຍຢ່າງໜ້ອຍສອງຄົນຂຶ້ນໄປ ບໍ່ຈຳກັດ ເພື່ອຫຼຸດຜ່ອນແມ່ຮ້າງພາຍໃນປະເທດລາວເຮົານີ້ໃຫ້ນ້ອຍລົງ ແລະເພື່ອຊ່ອຍຊີວິດແມ່ຮ້າງອາດຈະເສຍຊີວິດສຽບພັນໃນພາວະອຸດຕັນກະທັນຫັນ ເພາະວ່າບໍ່ໄດ້ໃຊ້ງານມາເຫິງ. ທ່ານໃດທີ່ເຫັນດີນຳຂ້າພະເຈົ້າ ຝາກກົດໄລກົດແຊເພື່ອໃຫ້ທາງຂັ້ນເທິງເພິ່ນຮັບຮູ້ ເພື່ອໃຫ້ເພິ່ນອອກກົດໝາຍສະບັບໃໝ່ ດັ່ງທີ່ຂ້າພະເຈົ້າຮ້ອງຂໍໄປນີ້ໃຫ້ໄວທີ່ສຸດ ເພື່ອເຊບຊີວິດແມ່ຮ້າງພາຍໃນປະເທດລາວເຮົາໃຫ້ໄວທີ່ສຸດ. ຂໍຂອບໃຈ. ວ້າວ.